ສະບາຍດີທຸກຄົນ, ພົບກັບຍາສຳນັກເຄມີຄືເກົ່າເນາະ, ມາສືບຕໍ່ແກ້ບົດຝຶກຫັດບົດທີ 18 ເຄມີ ມ.4 ໃຫ້ນ້ອງໆຊັ້ນ ມ.4 ໄດ້ເບິ່ງເປັນບົດຮຽນ. ໄປເບິ່ງກັນເລີຍ. ຂໍ້ທີ 5 ເນາະ, ຈົ່ງຂຽນ ແລະ ສັ່ງຊາສົມຜົນຕໍ່ໄປນີ້. ເຊິ່ງວ່າການຂຽນສົມຜົນເຄມີກໍເປັນຄວາມຮູ້ພື້ນຖານສຳລັບນ້ອງໆຊັ້ນ ມ.4 ມ.5 ມ.6 ມ.7 ເນາະ. ເຊິ່ງວ່າຫຼັກການການຂຽນກໍແມ່ນໃຫ້ເຮົາສຶກສາເບິ່ງທາດຢູ່ເບື້ອງຊ້າຍມື ແລະ ກໍເບື້ອງຂວາມື. ເຊິ່ງວ່າເບື້ອງຊ້າຍມືນີ້ກໍເອີ້ນວ່າທາດຕັ້ງຕົ້ນ, ສ່ວນເບື້ອງຂວາມືນີ້ກໍເອີ້ນວ່າທາດຜະລິດຕະພັນເນາະ. ຄືວ່າຂໍ້ຕົວນີ້ເນາະ ແມ່ນໝາຍເຖິງວ່າກາລີນີ້ເນາະ ເກີດປະຕິກິລິຍາກັບນ້ຳເນາະ, ເຊິ່ງວ່າໃນປຶ້ມເຂົາກໍຮູ້ບອກແລ້ວເນາະ, ໃນຂຽນໃນປຶ້ມຕຳລາມັນນັ້ນ ໝາຍຄວາມວ່າພວກໂລຫະເນາະ Cu 1a 2a ເນາະ ເກີດປະຕິກິລິຍາກັບນ້ຳນີ້ແມ່ນໄດ້ບາເຊີ ແລະ ອາຮິວາແຊນເນາະ. ເຊິ່ງວ່າການຂຽນບາເຊີນີ້ກໍໄດ້ຈາກກາລີເນາະ, OH ນີ້ ຫຼືວ່າກາລີໄຮໂດຣກຊີດເນາະ. CuOH ນີ້ເຮັດໜ້າທີ່ໃຫ້ທາດກາລີນີ້ມີລັກສະນະເປັນບາເຊີເນາະ ແລະ ໄດ້ອາຮິໂດຣແຊນເນາະ, ເຊິ່ງຂີ່ລູກສອນມາ ຮິໂດຣແຊນເກີດຂຶ້ນມາເນາະ. ສະແດງວ່າເວລາເຮົາສັ່ງຊານີ້ ເຮົາກໍມາສັງເກດເບິ່ງທາດກາລີ ທາດໂພແທສຊຽມຢູ່ເບື້ອງຊ້າຍມືນີ້ເນາະ ມີໜຶ່ງໂຕເນາະ, ໂຕນີ້ກໍມີໜຶ່ງໂຕເທົ່າກັນແລ້ວ. ອາຮິໂດຣແຊນເບື້ອງຊ້າຍມືນີ້ມີສອງ, ເບື້ອງຂວາມືນີ້ມີສາມ, ໜຶ່ງບວກສອງເປັນສາມເນາະ, ບໍ່ເທົ່າກັນແລ້ວ. ຢາກໃຫ້ມັນເທົ່ານີ້ ເຮົາກໍຕ້ອງຕື່ມອັນນີ້ໃສ່ເນາະ, ຕື່ມສອງບ່ອນນີ້ໃສ່ ສອງ ກາລີໄຮໂດຣກຊີດນີ້ກໍຕື່ມສອງໃສ່ນີ້ ສອງແລ້ວ ແລະ ອາຮິໂດຣແຊນນີ້ ເບື້ອງຊ້າຍມືນີ້ມີຢູ່ສອງ ແລ້ວກໍເບື້ອງຂວາມືນີ້ມີສີ່ ສະນັ້ນເຮົາຕື່ມສອງໃສ່ນີ້ ສອງ ສອງ ສີ່ ເທົ່າກັນແລ້ວ ອອກຊີແຊນກໍເທົ່າສອງ. ຂໍ້ຕໍ່ໄປຄືກັນເນາະ ນາຕີໄຮໂດຣກຊີດເນາະ ແລະ ອາຮິໂດຣແຊນເດ້ ກໍມາສັ່ງຊາທຳມະດາຄືກັນເນາະ ໃຫ້ມັນເທົ່າກັນ ຕື່ມສອງໃສ່ນີ້ ແລ້ວຕື່ມສອງໃສ່ນີ້ເນາະ. ໄຮໂດຣແຊນເບື້ອງຊ້າຍມືນີ້ມີສອງ ເບື້ອງນີ້ມີສີ່ເນາະ, ເບື້ອງຂວາມືນີ້ຕື່ມສອງເທົ່າກັນເນາະ ໝົດໄປ. ບາດນີ້ຂໍ້ຕົວນີ້ເນາະ ການຊີໄຮໂດຣກຊີດນີ້ ບໍ່ແມ່ນ ການຊີບວກນ້ຳນີ້ ເປັນໂລຫະຄືກັນເນາະ ກໍໄດ້ຢູ່ການຊີໄຮໂດຣກຊີດເນາະ ບວກອາຮິໂດຣແຊນເນາະ. ໝາຍຄວາມວ່າການຊີໄຮໂດຣກຊີດນີ້ຫ້ອຍສອງໂຕນີ້ ຍ້ອນວ່າຫຍັງ? ຍ້ອນວ່າຄ່າເຄມີຂອງການຊີນີ້ບວກສອງເນາະ ແລະ ອາຮິໂດຣ ນ້ຳນີ້ມີໄຮໂດຣແຊນບວກໜຶ່ງ ແລະ OH ລົບເນາະ. ໝາຍຄວາມວ່າເວລາມັນເກີດນີ້ ບວກກັບລົບນີ້ເຂົ້າມາຈັບກັນ ຂ້ອຍໃຫ້ເຈົ້າ ເຈົ້າໃຫ້ຂ້ອຍເນາະ ໄດ້ສອງນີ້ ແລ້ວກໍມາສັ່ງຊາກັນເລີຍເນາະ. ໝາຍຄວາມວ່າການຊີເບື້ອງຊ້າຍມືນີ້ມີໜຶ່ງໂຕ ເບື້ອງຂວາມືນີ້ກໍມີໜຶ່ງໂຕ ເທົ່າກັນແລ້ວ ແລະ ອາຮິໂດຣແຊນເບື້ອງຊ້າຍມືນີ້ມີສອງ ເບື້ອງນີ້ກໍມີສີ່ເນາະ ສອງ ສີ່ເນາະ. ເຮັດຈັ່ງໃດໃຫ້ມັນເທົ່າກັນ ກໍຕື່ມສອງບ່ອນນ້ຳນີ້ໃສ່ ສອງໂມເລກຸນນ້ຳນີ້ໃສ່ເນາະ ແລ້ວກໍເທົ່າກັນແລ້ວ. ແລະ ຕໍ່ໄປເນາະ ເຊຊຽມເກີດປະຕິກິລິຍາກັບນ້ຳ ກໍໄດ້ເຊຊຽມໄຮໂດຣກຊີດເນາະ ບວກອາຮິໂດຣແຊນ ກໍສັ່ງຊາທຳມະດາເລີຍພວກເນາະ ໜຶ່ງເຊຊຽມ ໜຶ່ງເຊຊຽມເທົ່າກັນແລ້ວ ໄຮໂດຣແຊນເບື້ອງນີ້ມີຢູ່ ອັນວົງເລັບນີ້ບໍ່ໃສ່ກໍໄດ້ເດີ ຄູຜິດນະ ບໍ່ໃສ່ ໄຮໂດຣກຊີດເປັນເຊຊຽມ OH ນະ ເພາະວ່າຄ່າເຄມີມັນເທົ່າກັນເດ້. ແລ້ວກໍມາສັ່ງຊາເນາະ ໄຮໂດຣແຊນເບື້ອງຊ້າຍມືນີ້ມີສອງ ເບື້ອງນີ້ມີສາມເນາະ ເຮັດຈັ່ງໃດໃຫ້ມັນເທົ່າກັນ ກໍຕື່ມສອງໃສ່ນີ້ ສອງເຊຊຽມນີ້ຕື່ມສອງເນາະ ແລ້ວກໍຕື່ມສອງໃສ່ບ່ອນນ້ຳນີ້ ເທົ່າກັນເດີ. ແລະ ຂໍ້ຕໍ່ໄປ ມາເຢບວກນ້ຳ ກໍໄດ້ມາເຢໄຮໂດຣກຊີດເນາະ ມາເຢໄຮໂດຣກຊີດບວກອາຮິໂດຣແຊນເດ້ ແລ້ວກໍມາສັ່ງຊາທຳມະດາເລີຍເນາະ ຕື່ມສອງໃສ່ນີ້ ຕື່ມສອງໂມເລກຸນນ້ຳ ສອງ ສອງ ສີ່ ສອງ ສີ່ ສີ່ ເທົ່າກັນແລ້ວ. ມາເຢເທົ່າກັນເລີຍ 1 1. ແລະຂໍ້ທີຕໍ່ໄປ P2O5 ເນາະ P2O5 ນີ້ເອີ້ນວ່າຟົສຟໍຣັສເປັນຕັອກໄຊ ຫຼືວ່າຟົສຟໍເປັນຕາອົກຊິດຫັ້ນ ເພາະວ່າຄ່າເຄມີຂອງອົກຊິດ ຂອງຟົສຟໍນີ້ຫ້າເນາະ ຫຼືວ່າເປັນຕາ ໜຶ່ງກະໂມໂນ ສອງກະດີ ສາມກະຕຣີ ສີ່ກະເປັນຕາ ຫ້າເປັນຕາເນາະ ແລະເວລາເກີດປະຕິກິລິຍານີ້ມັນກະໄດ້ຢູ່ເປັນ ແລ້ວໂຕນີ້ແມ່ນ ດຽວ ໃຫ້ປຶ້ມຕຳລາເຮົາວ່ານີ້ ເມື່ອພວກອັນອົກຊິດເນາະ ເກີດປະຕິກິລິຍາກັບນ້ຳນີ້ ມັນຈະໄດ້ເປັນອາຍບາເຊີ ບໍ່ເກີດເປັນອາຍຮີໂດຣແຊນເດີ້. ໂຕນີ້ມັນໄດ້ອາຊິດຟົສຟໍຣິກເນາະ H3PO4 ແລ້ວກະມາສັ່ງຊານຳກັນເນາະ. ເບື້ອງນີ້ຟົສຟໍນີ້ມີສອງໂຕ ເບື້ອງນີ້ມີໂຕໜຶ່ງ ຕື່ມສອງໃສ່ ມັນເທົ່າກັນເນາະ. ແລະອາຍຮີໂດຣແຊນນີ້ ເບື້ອງນີ້ ເບື້ອງຂວາມືນີ້ມີສອງເນາະ ແລະເບື້ອງຊ້າຍມືນີ້ມີຫົກ ສອງ ສາມ ຫົກ ກໍຕື່ມສາມໃສ່ມັນ ສາມ ສອງ ຫົກ ເນາະ. ແລະອາຍຮີໂດຣແຊນນີ້ມີຢູ່ຫ້າ ຫ້າລົບສາມເປັນແປດ ສອງຄູນສີ່ເປັນແປດເນາະ. ແລະຕໍ່ໄປ N2O5 N2O5 ກະວ່າ ອ່ານວ່າດີນີເຕີອົກຊິດເນາະ ໂຕນີ້ ຫຼືວ່າດີນີເຕີເປັນຕາອົກຊິດເນາະ ຄືກັນ. ແລະເກີດປະຕິກິລິຍາກັນກັບນ້ຳກະໄດ້ເປັນອາຊິດນີຕຣິກເນາະ ອາຊິດ HNO3 ເນາະ ໄດ້ໂຕນີ້ ແລ້ວກະມາສັ່ງຊາທຳມະດາກັນເລີຍ. ສັ່ງຊາກັນນັບອາຍຮີໂດຣແຊນ ບໍ່ແມ່ນ ອາຍນີເຕີ ເບື້ອງຊ້າຍມືນີ້ມີສອງ ເບື້ອງຂວາມືນີ້ມີໜຶ່ງ ຕື່ມສອງໃສ່ ສອງນີເຕີ. ອາຍຮີໂດຣແຊນເດ້ ຮີໂດຣແຊນເບື້ອງຊ້າຍມືນີ້ມີສອງ ເບື້ອງຂວາມືກະມີສອງ ເທົ່າກັນ. ບາດອາຍອົກຊີແຊນຫ້າ ເບື້ອງຊ້າຍມື ແລະເບື້ອງຂວາມືມີໜຶ່ງ ຫ້າບວກໜຶ່ງເປັນຫົກ ເບື້ອງຂວາມືກະສອງຄູນສາມເປັນຫົກ ເທົ່າກັນເນາະ. ບາດນີ້ມາເຢອົກຊິດບວກນ້ຳກະໄດ້ມາເຢຮີໂດຣຊິດເນາະ. ໂຕນີ້ ປະຕິກິລິຍາໂຕນີ້ບໍ່ເກີດອາຍຮີໂດຣແຊນເດີ້ພວກນ້ອງນະ ຈື່ໃນປຶ້ມເຮົາບອກແລ້ວ ປຶ້ມຕຳລາຫັ້ນນະ ປະຕິກິລິຍາແທນບອນ ແລະກະສັ່ງຊານຳກັນເລີຍເນາະ. ໂຕນີ້ມາເຢເບື້ອງຊ້າຍມືນີ້ມີໜຶ່ງໂຕເນາະ ເບື້ອງຂວາມືນີ້ມີໜຶ່ງໂຕ ເທົ່າກັນແລ້ວ. ອົກຊີແຊນເບື້ອງຊ້າຍມືນີ້ມີຢູ່ສອງ ເບື້ອງນີ້ກະສອງ ເທົ່າກັນແລ້ວ. ຮີໂດຣແຊນຊ້າຍມືສອງ ຂວາມືສອງ ບໍ່ຈຳເປັນສັ່ງຊາ ເທົ່າກັນແລ້ວ. ບາດນີ້ກັນຊີອົກຊິດບວກນ້ຳ ໄດ້ຢູ່ກັນຊີຮີໂດຣຊິດເນາະ. ແລ້ວກະມາສັ່ງຊາທຳມະດາກັນເລີຍ. ກັນຊີເບື້ອງຊ້າຍມືມີໜຶ່ງໂຕ ເບື້ອງຂວາມືກະມີໜຶ່ງໂຕເນາະ. ອົກຊີແຊນມີເບື້ອງຊ້າຍມືມີໜຶ່ງ ມີສອງ ໂຕນີ້ກະມີສອງ ເທົ່າກັນ. ຮີໂດຣແຊນສອງ ສອງ ເທົ່າກັນເນາະ. ອັນນີ້ຂໍ້ຕໍ່ໄປ ກາລີອົກຊິດເນາະ ບວກນ້ຳກະໄດ້ຢູ່ກາລີຮີໂດຣຊິດເນາະ. ຄູຂຽນໃຫ້ ແລ້ວກະມາສັ່ງຊາທຳມະດາເນາະ. ນັບເບື້ອງຊ້າຍມືນີ້ ກາລີມີສອງ ເບື້ອງນີ້ມີໜຶ່ງ ບໍ່ເທົ່າກັນແລ້ວ. ຕື່ມສອງໃສ່ນະ ຕື່ມສອງກາລີໃສ່ ເທົ່າກັນແລ້ວເນາະ. ບາດນີ້ນັບອາຍອົກຊີແຊນ ອົກຊີແຊນເບື້ອງນີ້ມີສອງ ໜຶ່ງ ສອງ ເບື້ອງນີ້ກະມີສອງ ເທົ່າກັນ. ຮີໂດຣແຊນເບື້ອງຊ້າຍມືສອງອະຕອມ ເບື້ອງນີ້ກະສອງ ເທົ່າກັນເນາະ. ຖືກແລ້ວ. ເອົາ ຫວັງວ່າວິດີໂອນີ້ຈະເປັນປະໂຫຍດ. ຖ້າວ່ານ້ອງໆມີຄຳຖາມກະຢ່າລືມຄອມເມັນ ກົດແຊ ກົດໄລ ເພື່ອເປັນກຳລັງໃຈໃຫ້ຄູສ້າງວິດີໂອຕໍ່ໄປ. ບາຍບາຍທຸກຄົນ. Have a good day.